ໄປທາງໄຮ່. ໂອ້ ແລ້ວເຮົາກໍຈະໄດ້ເຫັນອ້າຍບ່າວຕຸກເຄີຍມາຍົກ ຫຼືວ່າມາຍໍມາ ເຄີຍດຳລົງຊີວິດມາກໍຈະຢູ່ເຮືອນແບບນີ້. ແນມໄປໄກໆກໍຈະເຫັນວິຖີຊີວິດຂອງເຮົາ. ຈັກມື້ນີ້ໄປເອົານີ້ຈັ່ງໄດ້ນີ້? ຄັກເອີຍນີ້ລົດເນາະ. ໂຮງຮຽນປະຖົມສົມບູນ ມາເບິ່ງວິຖີຊີວິດຂອງນ້ອງໆເພິ່ນເນາະ. ປະແລະ ອຳປີອຳປະໃໝ່ ປາສະໄລ ກັບມາສຳຜັດບັນຍາກາດວິຖີໝູ່ບ້ານ ເປັນໝູ່ບ້ານທີ່ຕັ້ງຢູ່ທ່າມກາງຫຸບເຂົາ. ກາບທັກທາຍສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວກັບບ່າວຕຸກອີກເຊັ່ນເກົ່າເຊັ່ນເຄີຍ. ມື້ນີ້ທ້ອງຟ້າສົດຊື່ນແຈ່ມໃສໃນບັນຍາກາດຍາມເຊົ້າ. ຕອນນີ້ບ່າວຕຸກຢູ່ທີ່ບ້ານຫ້ວຍແຮດກັບທີມງານ, ເດີນທາງອອກຈາກບ້ານວັງພາງຕັ້ງແຕ່ມື້ເຊົ້ານີ້. ມື້ຄືນນີ້ຖ້າເຮົານອນທີ່ບ້ານວັງພາງ, ເລີຍຈາກບ້ານຫ້ວຍແຮດໄປປະມານ 5 ກິໂລແມັດ. ແລ້ວເຮົາກໍເດີນທາງມາໃນຊ່ວງບັນຍາກາດຍາມເຊົ້າ ຕອນ 6 ໂມງເຊົ້າ ພີ່ນ້ອງເນາະ. ເພື່ອຈະມາເກັບເອົາຮູບພາບບັນຍາກາດສວຍໆງາມໆມາຝາກມາຕ້ອນທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການ. ບັນຍາກາດຍາມເຊົ້ານີ້ ບ່າວຕຸກຈະພາທ່ານຜູ້ຊົມຍ່າງເລາະເບິ່ງບັນຍາກາດວິຖີຊີວິດຂອງຊາວບ້ານໃນເຂດຊົນນະບົດເນາະ ໃນຊ່ວງເຊົ້າໆ ຕອນມີເມກໝອກເນາະ ແລ້ວກະບັນຍາກາດຟ້າຄຶ້ມຝົນ ພີ່ນ້ອງເນາະ. ມື້ນີ້ເນາະ ຈະພາທ່ານຜູ້ຊົມເກັບເອົາຮູບພາບບັນຍາກາດສວຍໆງາມໆມາຝາກມາຕ້ອນທ່ານຜູ້ຊົມ. ນີ້ ອັນນີ້ຄືເສັ້ນທາງໃນລະຫວ່າງເສັ້ນທາງການເດີນທາງເຂົ້າສູ່ໝູ່ບ້ານຫ້ວຍແຮດ ຫຼືວ່າເປັນໝູ່ບ້ານລຶກລັບໃນລາວກໍວ່າແມ່ນເນາະທ່ານຜູ້ຊົມເນາະ. ເພາະວ່າໝູ່ບ້ານນີ້ບໍ່ມີໄຟຟ້າ, ບໍ່ມີສັນຍານໂທລະສັບ, ຕັດຂາດຈາກໂລກພາຍນອກເລີຍ. ສ່ວນຫຼາຍນີ້ເສັ້ນທາງທີ່ເຮົາເດີນທາງມານີ້ຈະມີແຕ່ງົວ, ຄວາຍ, ສັດລ້ຽງຂອງເພິ່ນທີ່ຍ່າງຕາມທາງເນາະ, ແທບຈະບໍ່ມີລົດກາຍເຂົ້າມາເລີຍ ນອກຈາກລົດຈັກ ພີ່ນ້ອງເອີຍ. ລົດໃຫຍ່ນີ້ແຮ່ງແລ້ວເລີຍ, ໂດຍສະເພາະແມ່ນຊ່ວງໜ້າຝົນນີ້ຈະບໍ່ມີລົດເລີຍທ່ານຜູ້ຊົມ. ບັນຍາກາດຍາມເຊົ້າທ່ານຜູ້ຊົມ, ພາທ່ານຜູ້ຊົມເລາະທ່ຽວຊົມເຮືອນບູຮານ ຫຼືວ່າເຮືອນມຸງໃບຕອງຄໍ ທີ່ຊາວບ້ານມີຫົວຄິດປະດິດສ້າງເພື່ອການເອົາຕົວລອດຢູ່ໃນປ່າ. ນັ້ນກໍຄືຈະເອົາໃບຕອງຄໍທີ່ເກີດຈາກຕາມທຳມະຊາດ ຈາກພູຈາກເຂົານີ້ເນາະ ເອົາມາມຸງເຮືອນ, ລວມເຖິງແປ້ນຝາທີ່ເພິ່ນເອົາມາເຮັດແປ້ນປູ ແລ້ວກໍແປ້ນຝານີ້ແມ່ນລ້ວນແລ້ວແຕ່ເກີດຂຶ້ນຈາກທຳມະຊາດ ຫຼືວ່າວັດຖຸດິບທີ່ຫາຈາກທຳມະຊາດ ຈາກພູ ຈາກຜາ ຈາກເຂົາອີ່ຫຍັງຕ່າງໆນີ້ເນາະ ແລ້ວກໍເອົາມາປະກອບເປັນບ່ອນມຸງເຮືອນ ຫຼືວ່າເປັນບ່ອນຄັງແດດຄັງຝົນເນາະ. ຈົນເຖິງປັດຈຸບັນນີ້ເຂົາເຈົ້າກໍຍັງນຳໃຊ້ໂຕນີ້ຢູ່ ພີ່ນ້ອງເອີຍ. ບັນຊວນ ໂອ້ ເຮັດອີ່ຫຍັງ ບໍ່ໄດ້ໄປໄຮ່ບໍ່? ໄປບໍ່ມີນະ. ຮະ? ລູກນະເຈົ້າ. ໂອ້ ບໍ່ມີຜູ້ເອົາລູກ. ເອົາຜົວເດ້ຊະ? ເອົາຜົວ. ຮະ? ຜົວໄປໃສ? ຜົວໄປທາງໄຮ່ ໂອ້ ມັນຕົ້ນ. ໂອ້ ຜົວໄປທາງສວນມັນຕົ້ນ. ກໍເລີຍບໍ່ມີຜູ້ເອົາລູກ ກໍເລີຍໄດ້ຢູ່ເອົາລູກເຈົ້າເນາະ. ໂອ້ ຜົວດຸເນາະ ຜົວແພງເນາະເຈົ້າເນາະ. ຜົວແພງແລ້ວໃຫ້ເມຍຢູ່ເຮືອນເນາະ ເອົາລູກຊາຍ ພີ່ນ້ອງເອີຍ. ນີ້ ຢູ່ກັນຈັກຄົນນີ້? ສາມ. ຢູ່ສາມຄົນ. ມີຜົວເຈົ້າ ແລ້ວກະເຈົ້າ ແລ້ວກະລູກ. ໂອ້ ປາຍລຳ. ໄປລຳ ຄືບໍ່ເອົາໄດ້ໄຫນໄດ້. ເອົາເຈ້ຍມຽງຄືຄູ່ເກຍ. ໂອ້ ຄືໄອ້ຕະກໍລະ ຄືໄອ້ຢາກປະນົງກົງລະ. ຕັ້ງແຕ່ໄອ້ນີ້ລະ ມຽງຄືປະຕາພວງປະດົງຄືລະອັນເຮົາມາໄອ້ລະອັນຈູເອົາລະ ຫຳຄືເອົາດົງໄລນະ. ລະຄືເອົາໃນເລີຍໜຶ່ງ. ໂດຍ ໂດຍ ຈູໜຶ່ງ. ນະ ໝົດໃນເລີຍ ຈີມຈາມໄປລະບົງໃນເລີຍ ເພີນຄືຈະບະຄືໃນ. ເພີນໄດ້. ກັນຖະໜົນບົນເກຍຍີລຸອະ. ນີ້ເພິ່ນວ່າ ພໍ່ເພີນກັບພໍ່ຂອງເພິ່ນນີ້ ເພິ່ນວ່າເນາະ. ແມ່ນ. ເພິ່ນລະບໍ່ສະບາຍ ເພິ່ນວ່າ ອາອີບໍ່ສະບາຍ ລະມາຢູ່ເຮືອນຫຼັງນີ້. ແລ້ວກະເອົາລູກຢູ່ນີ້ ໄປເຂົ້າໄມ້ກະໄຕໄປບະແຍະອາຈານ. ເຂົ້ານ້ຳຊຳປາລະເອົາຢູ່ພຸ້ນເລີຍເນາະ. ເອົາມາກິນຢູ່ພີ້. ເພິ່ນເວົ້າວ່າໂດຍ ຫຼືວ່າເຂົ້ານ້ຳຊຳປາລະແມ່ນເອົາຢູ່ເຮືອນພໍ່ເຮືອນແມ່ພຸ້ນເນາະ ເຮືອນອຳປີອຳປະພຸ້ນ ເອົາມາກິນຢູ່ນີ້. ແຕ່ວ່າເພິ່ນບໍ່ໄດ້ມາຢູ່ພຸ້ນ ເພິ່ນມາຢູ່ນີ້ເລີຍ ແລ້ວຜົວເພິ່ນລະໄປທາງມັນເນາະ. ທາງຫຍ້າມັນ. ບະໃຫ້ກະຕະແມ່ນປີລືມປີກ້ອຍ. ປີໃຫ້ລະ ເອົາປະຄ່ອຍແມ່ປະຫຳ. ນີ້ເພິ່ນເວົ້າ ພໍ່ເພີນນີ້ແຫຼະເປັນພໍ່ ບໍ່ແມ່ນພໍ່ແທ້ ເພິ່ນວ່າ ພໍ່ແທ້ຂອງເພິ່ນລະຢູ່ບ້ານຄວາຍແມກ. ແມ່ນ. ເອົ້າ ຖືວ່າຈັ່ງໃດກໍໃຫ້ຢູ່ດີມີແຮງເດີ. ໃຫ້ເຊົາຊະ ເຈັບໄຂ້ໄດ້ປ່ວຍເດີ. ນີ້ພີ່ນ້ອງ ເພິ່ນກໍມາຢູ່ພີ້ເລີຍ ເພິ່ນວ່າເນາະ. ເອົ້າ ຢູ່ດີມີແຮງເດີ. ໄປກ່ອນ. ຢູ່ຄວາຍແມກພຸ້ນເນາະເຈົ້າເນາະ. ນີ້ພີ່ນ້ອງ ອັນນີ້ຄືເຮືອນຂອງຊາວບ້ານໃນຊົນນະບົດທີ່ເອື້ອຍເພິ່ນນີ້ເນາະ ແລ້ວກໍຜົວເພິ່ນ ແລ້ວກໍລູກເພິ່ນ ເພິ່ນບໍ່ສະບາຍ ເມຍເພິ່ນບໍ່ສະບາຍ ແລ້ວເພິ່ນມາຢູ່ພີ້ເລີຍພີ່ນ້ອງ. ບ້ານເກີດເມືອງນອນຂອງເພິ່ນລະແມ່ນຢູ່ທາງຄວາຍແມກເນາະ. ເພິ່ນຢູ່ນຳພໍ່ນຳແມ່ເພິ່ນຢູ່ພຸ້ນ ພໍ່ແມ່ແທ້ ແຕ່ວ່າອັນນີ້ເພິ່ນເອີ້ນເປັນພໍ່ແມ່ ລັກສະນະແບບວ່າພໍ່ແມ່ລ້ຽງເນາະ ທີ່ເພິ່ນນັບຖືຮັກແພງເນາະ. ອັນນີ້ຄືໃຈກາງທາງເຂົ້າ ເສັ້ນທາງທາງເຂົ້າໝູ່ບ້ານ ພີ່ນ້ອງນີ້ເຫັນບໍ່? ເຮົາກໍຈະເຫັນລົດຈັກພຽງຄັນສອງຄັນທີ່ແລ່ນຜ່ານເນາະ. ສ່ວນຫຼາຍຈະເປັນທາງງົວທາງຄວາຍ. ບັນຍາກາດຍາມເຊົ້າພີ່ນ້ອງເອີຍ ເໜືອຄຳບັນຍາຍ ຫຼືເຮົາຈະເວົ້າອີກຢ່າງໜຶ່ງວ່າເປັນໝູ່ບ້ານດັ່ງເທບນິຍາຍເລີຍເນາະ. ເຮົາເຂົ້າມາແລ້ວເຮົາຈະມີຄວາມປະທັບໃຈເນາະ ຈະມີພູເຂົາ ມີທ້ອງໄຮ່ທ້ອງນາ ແລະ ປ່າໄມ້ທີ່ອຸດົມສົມບູນ ແລະ ເຕັມປ່ຽມໄປດ້ວຍປ່າເຂົາລຳນ້ຳໄພທີ່ມີເມກມີໝອກໃນບັນຍາກາດຍາມຕອນເຊົ້າໆ ຕອນ 6 ໂມງເຊົ້າພີ່ນ້ອງເນາະ. ແລະ ເຮົາກໍຈະໄດ້ເຫັນອາຍເມກອາຍໝອກ ແລະ ມີຟັງສຽງນົກສຽງໜູເນາະ. ຖ້າໃຜມັກຄວາມສະຫງົບ ມັກທຳມະຊາດ ສາມາດເດີນທາງເຂົ້າມາທ່ຽວມາຊົມ ມາສຳຜັດວິຖີຊີວິດແບບດັ້ງເດີມບູຮານ ທີ່ຍ້ອນຍຸກກັບໄປໜ້າຈະປະມານ 60-70 ປີຄືນຫຼັງພີ່ນ້ອງເນາະ. ນີ້ເຮືອນຫຼັງນ້ອຍໆບູຮານເນາະ ມຸງໃບຕອງຄໍ ເຮົາກໍຈະໄດ້ຍິນສຽງເດັກນ້ອຍ ສຽງຜູ້ເຖົ້າກຳລັງເຮັດຢູ່ເຮັດກິນ ຫຼືວ່າເອົາລູກເອົາຫຼານ ແລ້ວກໍມີເມກໝອກ ແລ້ວກໍມີຄວັນເປັນອາຍອອກມາຈາກຫຼັງຄາ ຫຼືວ່າບ່ອນທີ່ມີເປົ່າວ່າງພີ່ນ້ອງເນາະ. ນີ້ເຮືອນຫຼັງນີ້ນີ້ແມ່ນບ່າວຕຸກເຄີຍມາຍົກ ຫຼືວ່າມາຍໍມາປຸກຊ່ວຍໄດ໋ນີ້ ແມ່ນບໍ່? ເຮືອນເກົ່າເຈົ້າແມ່ນບໍ່ຄູນີ້? ເຮືອນໂຕຂ້ອຍມາມຸງຊ່ວຍນະໄດ໋. ນີ້ພີ່ນ້ອງ ບ່າວຕຸກເຄີຍມາຍົກເຮືອນ ແລ້ວກໍມາມຸງຊ່ວຍກັບຈັນບຸນມີແຕ່ກ່ອນເນາະ. ອັນນີ້ເປັນເຮືອນນັກຮຽນຂອງບ່າວຕຸກເອງ ເປັນເຮືອນບູຮານດັ້ງເດີມ. ໂຕນີ້ລະເຮັດເປັນເຮືອນຄົວເນາະ. ນີ້ ອັນນີ້ນັກຮຽນເດ້ພີ່ນ້ອງເອີຍ ນັກຮຽນ ແຕ່ວ່າໄດ້ລູກສາມແລ້ວນີ້. ທ້າວຄູລາວໄປທຳງານຢູ່ດົງໃຕ້ ຈົນໄດ້ເຮືອນຫຼັງບັກໃຫຍ່ເນາະຄູເນາະ. ນີ້ ບັດນີ້ມີໂຮງສີເຂົ້າແລ້ວເນາະ ບໍ່ໄດ້ຍາກຄືແຕ່ສະໄໝແຕ່ກ່ອນ. ນີ້ ດຸໝັ່ນໄດ໋ ແພງເມຍນີ້ເນາະ. ສີເຂົ້າສີນ້ຳ ຊ່ວຍລູກຊ່ວຍເມຍ. ແມ່ນແຫຼະ ເວລາເຈົ້າໄປຢູ່ດົງໃຕ້ກໍເຈົ້າກໍສະບາຍຜູ້ດຽວ. ສະບາຍຢູ່ ທຸກຢູ່ ແຕ່ວ່າສະບາຍ ພີ່ນ້ອງເອີຍ. ນີ້ລົດທີມງານເຮົາມາປະຢູ່ນີ້ເນາະ. ບັນຊວນໄກ ບັນຊວນກ່ອນ. ໂອ້ ເບິ່ງໜັງບໍ່? ຮູ້ບໍ່ແມ່ນໃຜນີ້? ຂ້ອຍແມ່ນໃຜ? ຮູ້ບໍ່? ດັງ ດັງກຶນະ ຕະດັງ ອາຈານເພັດນະ. ໂອ້ ບັນຊວນ ລູກເຈົ້າໝົດສາມເລີຍບໍ່ນີ້? ລຽນໆກັນເລີຍເນາະ ພີ່ນ້ອງ. ອັນນີ້ນັກຮຽນ ນັກຮຽນກໍຈົນໄດ້ລູກສາມຄົນແລ້ວພີ່ນ້ອງ ຊາຍສອງ ຍິງໜຶ່ງ. ນີ້ ອັນນີ້ຄືເຮືອນຂອງນັກຮຽນເນາະ. ໂອ້ຍ ປານຖືກເລກ ກວ່າຖືກເລກເລີຍພີ່ນ້ອງເອີຍ. ຢູ່ກັບທຳມະຊາດ ແລ້ວກໍປ່າເຂົາລຳເນົາໄພທີ່ສວຍງາມນີ້. ມີບ້ານແບບມຸງໃບຕອງຄໍ ຊົງບູຮານດັ້ງເດີມນີ້ ຕັ້ງຢູ່ທ່າມກາງຫຸບເຂົາເລີຍພີ່ນ້ອງເອີຍເນາະ. ເຂົາເຈົ້າຢູ່ທຳອິດ ຕັ້ງແຕ່ທຳອິດເລີຍເນາະ ເຄີຍດຳລົງຊີວິດມາກໍຈະຢູ່ເຮືອນແບບນີ້ ຫາເງິນຫາຄຳໄດ້ ເຂົາເຈົ້າກໍຈະປຸກເຮືອນຫຼັງໃຫຍ່ຫຼັງຖາວອນຄືຈັ່ງຊີ້ເນາະ ພີ່ນ້ອງເນາະ. ກໍຈະແຕກຕ່າງກັນໄປ. ອັນນັ້ນແມ່ນເລົ້າເຂົ້າຂອງເພິ່ນ ເລົ້າເຂົ້າ ຫຼືວ່າຍຸງເຂົ້າ. ອັນນີ້ແມ່ເຖົ້າ ແມ່ເຖົ້າເຈົ້າບໍ່? ລາວມາຢູ່ນຳ ມາຢູ່ນຳພີ້ບໍ່? ນີ້ເລົ້າເຂົ້າພີ່ນ້ອງ ນັ້ນຄືເລົ້າເຂົ້າຂອງເພິ່ນ. ຕາໂຣ ບັນຊວນ ບັນຊວນເນາະ. ໂອ້ ຊິເຮັດສວນບໍ່ນີ້? ເພິ່ນຊິເຮັດສວນຜັກພີ່ນ້ອງເອີຍ ນີ້ ເພາະວ່າເຂດນີ້ນີ້ເປັນເຂດທີ່ອາກາດຊຸ່ມຊື່ນເນາະ ອາກາດດີເພິ່ນວ່າ. ດິນນີ້ກໍຖືວ່າສຸດຍອດເລີຍ ຖືວ່າເປັນຊັບໃນດິນ ສິນໃນນ້ຳ ດິນດີເນາະ ປູກຫຍັງກໍງາມ ບໍ່ຈຳເປັນຕ້ອງໃສ່ຝຸ່ນໃສ່ຫຍັງ ມັນກໍງາມຢູ່ແລ້ວ. ແຕ່ວ່າປັດຈຸບັນນີ້ກໍຖ້າເຮົາໃສ່ແຮງງາມຕື່ມ ເພາະວ່າເຮົາມີຂີ້ເປັດຂີ້ໄກ່ເນາະ ຂີ້ງົວຂີ້ຄວາຍນີ້. ຍາຍເພິ່ນກຳລັງປູກໝາກແຕງນີ້ເນາະ ປູກໝາກແຕງບໍ່? ກຳລັງປູກໝາກແຕງເນາະ ເຫັນບໍ່ ເພິ່ນເຮັດຄ້າງເຮັດຫຍັງ ໂດຍທີ່ວ່າບໍ່ໄດ້ໃສ່ປຸຍໃສ່ຫຍັງເລີຍເດ້ພີ່ນ້ອງເອີຍເນາະ ສະດວກສະບາຍ. ຄູ ມື້ນີ້ບໍ່ໄດ້ໄປວຽກບໍ່ຄູ? ໄປວຽກຫຍັງ? ໄຖນາ. ໄຖນາບໍ່? ເອົາໆໆ ສູ້ຊົນ ສູ້ຊົນ. ເສັ້ນທາງເພິ່ນກໍຈະໄປຈັ່ງຊີ້ເດ້ ໃຕ້ຂົວ. ແຕ່ກ່ອນນີ້ມີນ້ຳ ດຽວນີ້ແຫ້ງໝົດແລ້ວ. ເຂົາເຈົ້າກໍຈະອາໄສນ້ຳຈາກແຫຼ່ງນ້ຳທຳມະຊາດນີ້ແຫຼະ. ນີ້ເປັນຄອກໝູນີ້ ຄອກໝູຄອກໄກ່ເຂົາເຈົ້າ. ມີສວນຜັກເນາະ. ອັນນີ້ເປັນເຮືອນພໍ່ຂອງອັນທ້າວຄູພີ່ນ້ອງເອີຍ ຫຼືເຮົາເອີ້ນວ່າພໍ່ຄູ ພໍ່ຄູ. ຄຳວ່າພໍ່ຄູກໍມາຈາກຊື່ຂອງລູກ ເຂົາເຈົ້າຈະຕັ້ງ ຈະເອີ້ນຊື່ລູກເນາະ ເນາະ ເອີ້ນຊື່ລູກ ຫຼືວ່າເອີ້ນພໍ່ນັ້ນພໍ່ນີ້. ນີ້ບັນຍາກາດທ່າມກາງຫຸບເຂົາເນາະ ມີສຽງນົກສຽງໜູຄັກແທ້ໃດ໋ພີ່ນ້ອງ. ບັນຍາກາດຍາມເຊົ້ານີ້ເດີ. ນີ້ ອັນນີ້ຄືເຮືອນພໍ່ຮັກແມ່ແພງສະໄໝແຕ່ກ່ອນ ທີ່ປະຕຸກເຄີຍມາສິດສອນນີ້. ບ້ານຊວນ ເຮັດອີ່ຫຍັງຢູ່ເທິງນີ້? ຄອກຫຍັງນະ? ຄອກໝູບໍ່? ໂອ້ ຮົກອະລີກ ຮົກອະລີກເນາະ. ໂອ້ ໝູດເອີຍ ເຮີມແຍະເລີຍ ໝູດຕັ້ງໂທລະທັດໃດ. ພຸ້ນພີ່ນ້ອງ ເຮົາແນມມານີ້ເຫັນບັນຍາກາດນີ້ ສົດຊື່ນແຈ່ມໃສ ແລ້ວກໍສວຍງາມແທ້ໆເດ້ເນາະ ໝູ່ບ້ານເພິ່ນນີ້. ແນມໄປໄກໆ ກໍຈະເຫັນວິຖີຊີວິດຂອງເຂົາເຈົ້າເນາະ. ນີ້ເຫັນນ້ອງນ້ອຍນັກຮຽນກຳລັງພາກັນສີເຂົ້າ ແລ້ວກຳລັງແບກເຂົ້າຂຶ້ນເຮືອນ ເຊິ່ງເປັນຮູບພາບທີ່ໜ້າປະທັບໃຈ ທີ່ເຂົາເຈົ້າບໍ່ໄດ້ຂີ້ແບະແງ່ງອນເນາະ ສະແດງເຖິງຄວາມດຸໝັ່ນຂະຫຍັນພຽນ ການເອົາຕົວລອດ ການເອົາຊີວິດລອດຢູ່ໃນແຖບຊົນນະບົດທີ່ຫ່າງໄກສອກຫຼີກ ຫຼືວ່າລົດໃຫຍ່ແທບຈະບໍ່ໄດ້ເດີນທາງຜ່ານເຂົ້າມາເນາະ. ຖືວ່າໝົດມື້ກະບໍ່ຄ່ອຍໄດ້ເຫັນລົດແລ່ນເຂົ້າມາເລີຍເດ້ ຂະໜາດລົດຈັກນີ້ກໍຍັງທາງຍາກພີ່ນ້ອງເອີຍ. ນີ້ ອັນນີ້ຄືໝູ່ບ້ານໃນຊົນນະບົດທີ່ມີໂອກາດເດີນທາງມາ. ບ້ານຊວນບໍ່? ອັນນີ້ເອົາມາເຮັດຫຍັງອັນນີ້? ມຸງເຮືອນ. ເອົາມາມຸງເຮືອນ. ອັນນີ້ແຫຼະເນາະ ແບບນີ້ແຫຼະເນາະ. ອັນນີ້ເປັນມຸງບ່ອນສີເຂົ້າເນາະນີ້ເນາະ. ນີ້ ເພິ່ນຊິຕັດມາມຸງນີ້ ນີ້ ຕັດມາແຕ່ປ່າພຸ້ນເດ້ນີ້. ອັນນີ້ເອົາມາເຮັດຫຍັງໂຕນີ້? ເຮັດອັນນີ້ເດ້. ໂອ້ ກາດນີ້. ໂອ້ ນີ້ໆ ໂຕນີ້ເພິ່ນຊິເອົາມາກາດ ຫຼື ຜ່າເນາະ ຜ່າເປັນບິ້ງ ຜ່າເປັນບິ້ງ ແລ້ວກໍເພິ່ນຊິຈ້າມໆໆໆໃສ່ຄືຈັ່ງຊີ້ ແລ້ວກໍເອົາມາມຸງ ເພາະວ່າອັນນີ້ຈັກປີແລ້ວນີ້? 3 3 ປີເນາະ 3 ປີແລ້ວມັນເລີ່ມຂາດເລີ່ມຫຍັງແລ້ວ ເພິ່ນກໍຊິມ້າງ. ແລ້ວໂຕນີ້ເອົາລົດໄຖບໍ່ໄປເອົາ? ເອີ ລົດໄຖ. ໂອ້ ນີ້ພີ່ນ້ອງ ອັນນີ້ເອົາລົດໄຖໄປເອົາເລີຍໄດ໋ນີ້. ນີ້ ເຂົາເຈົ້າກໍ່ຈັ່ງຊີ້ແຫຼະ. ໂອ້ ຄັກເນາະ. ຈັກມື້ນີ້ໄປເອົານີ້ຈັ່ງໄດ້ນີ້? ວານ. ໄປມື້ດຽວເລີຍ? ມື້ດຽວໄດ້ສ່ຳນີ້ເລີຍ? ໂອ້ ໂຕພຸ້ນພີ່ນ້ອງ ຄັກອີ່ຫຼີເນາະ. ອັນນີ້ຄືໃບຕອງຄໍ້. ສ່ວນຫຼາຍນີ້ເຮົາຈະເຫັນທາງພາກເໜືອ ທາງຊຽງຂວາງບໍ່ເນາະ ເຂດອາກາດໜາວໆເນາະ. ແຕ່ວ່າບ່າວຕຸກມາສອນຢູ່ນີ້ ບໍ່ຄິດບໍ່ຝັນວ່າຈະມີໃບຕອງຄໍ້ທາງເຂດນີ້. ໄດ້ຍິນແຕ່ເຂົາເຈົ້າວ່າເອົາໝາກຄໍ້ມາກິນ ເອົາໝາກຄໍ້ມາກິນ ແລ້ວມາເຫັນຕົວຈິງ ທີ່ຈິງໃບຕອງຄໍ້ນີ້ຊະນິດດຽວກັນກັບຄືທາງພາກເໜືອນີ້ ກໍຄືທາງທີ່ເຂົາເຈົ້າເອົາມາມຸງເຮືອນນີ້ແຫຼະເນາະ ເປັນຊະນິດດຽວກັນເລີຍ. ກໍໄດ້ມາເຫັນສຳຜັດບັນຍາກາດຊີວິດຢູ່ທາງບ້ານຫ້ວຍແຫດນີ້ແຫຼະທ່ານຜູ້ຊົມເນາະ. ຈົນໄດ້ມາເຈີມາເຫັນມາພົບຢູ່ໃນນີ້. ໄມ່ໃຊ່ ບົບແລ້ວ ເອົາລູກບໍ່? ພຸ້ນພີ່ນ້ອງ ປົບວັບຈະຂຶ້ນມາເນາະ. ໂອ້ຍ ຕຳປົກໆໆໆຢູ່ ພໍໄປເລີຍ. ເອົາ ນີ້ແຫຼະຄືບັນຍາກາດຍາມເຊົ້າພີ່ນ້ອງເນາະ. ວິຖີຊີວິດແບບບູຮານດັ້ງເດີມ ທີ່ບ່າວຕຸກໄດ້ມີໂອກາດເດີນທາງມາສຳຜັດບັນຍາກາດຍາມເຊົ້າໆ. ໄປໄຖນາບໍ່ມື້ນີ້? ໝົດແລ້ວໄຖນາ. ອໍ ໄປມຸງຖຽງນາ. ມຸງຖຽງນາ. ໂອ້ ກຽມຊິເຮັດຖຽງໄວ້ ບັດເວລາໄປພັກເຊົາເນາະ. ກຽມຊິໄປ ໄປໝົດເຮືອນເລີຍບໍ່? ບໍ່ ໄປແຕ່ພໍ່ບໍ່? ໄປກັບເຈົ້າເນາະ. ນີ້ ໂອ້ ສັດລ້ຽງຂອງເພິ່ນນີ້ຫຼາຍເລີຍເນາະ. ສະຫວັດສະເຫວີຍມາຢູ່ພີ້ແລ້ວ. ໂດຍ ໄປກ່ອນເດີ. ພຸ້ນພີ່ນ້ອງ ໄປ ຈ້າ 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 ເຈີ. ນີ້ ເຂົາເຈົ້າ ຄືຝຣັ່ງເລີຍເນາະ. ນີ້ພີ່ນ້ອງ ບັນຍາກາດຍາມເຊົ້າໆ ພາທ່ານຜູ້ຊົມຍ່າງທ່ຽວຊົມ. ຂະນະເຮົາຍ່າງທ່ຽວຊົມບັນຍາກາດວິຖີຊີວິດນີ້ ກໍຍັງມີຄວາມສຸກແຫຼະພີ່ນ້ອງເນາະ. ໄດ້ມາຢືນຢູ່ໃນຈຸດໆນີ້ແລ້ວ ດູດດື່ມກິ່ນອາຍອອກຊີເຈນທີ່ບໍລິສຸດ ທ່າມກາງທຳມະຊາດຂຸນເຂົາທີ່ມີຄວາມສະຫຼັບຊັບຊ້ອນ ແລະກໍສວຍງາມ ສວຍງາມປົກຄຸມໄປດ້ວຍປ່າໄມ້ທີ່ອຸດົມສົມບູນເນາະ ແລະວິຖີຊີວິດທີ່ງຽບສະຫງົບ ບໍ່ມີສຽງຕູ້ສຽງເທັບນອງເນືອງນັນໃນບັນຍາກາດຍາມເຊົ້ານີ້ ກໍຖືວ່າສຸດຍອດແຫ່ງບັນຍາກາດທີ່ສວຍງາມແລ້ວພີ່ນ້ອງເອີຍ. ນີ້ມີສັດສາວາສິ່ງທີ່ເຂົາເຈົ້າລ້ຽງ ເພື່ອໄວ້ຈຸນເຈືອໃນຄອບຄົວເນາະ. ຍາມມີວຽກມີງານ ເຂົາເຈົ້າກໍຈະນຳໃຊ້ສັດລ້ຽງທີ່ເຂົາເຈົ້າລ້ຽງນີ້ເນາະ ເຂົ້າໃນຮີດຄອງ ຈາລີດຮີດຄອງປະເພນີອັນດີງາມຂອງເຂົາເຈົ້ານັ້ນເນາະ. ກໍຖືວ່າເປັນວິຖີຊີວິດທີ່ໜ້າສຶກສາຮຽນຮູ້ ແລ້ວກໍໜ້າອະນຸລັກຮັກສາໄວ້ພີ່ນ້ອງ. ນີ້ບັນຍາກາດຍາມເຊົ້າ ອັນນີ້ເຂົາເຈົ້າມີເງິນມີທຶນແລ້ວເຂົາເຈົ້າກໍອ້ອມເນາະ. ນີ້ເປັນດິນຂອງເຂົາເຈົ້າເອງໝົດເລີຍນີ້ເນາະ ເຂົາເຈົ້າອ້ອມເອົາ. ອັນນີ້ເຮືອນອ້າຍທອງໃບເນາະ ເພິ່ນເປັນຄູທະຫານພີ່ນ້ອງເອີຍ ມາເອົາເມຍຢູ່ນີ້ເນາະ. ຄົນກໍຄົນທາງພຸ້ນແຫຼະ ບ້ານນາຍາຫວາຍ ເມືອງທ່າແຂກ ແຂວງຄຳມ່ວນພຸ້ນເດ້ພີ່ນ້ອງເອີຍເນາະ. ແຕ່ເພິ່ນມາເອົາສ້າງຄອບຄົວຢູ່ພີ້ ກໍຖືວ່າມາເປັນຄົນບ້ານນີ້ເລີຍ ມາພັດທະນາສ້າງສາພັດທະນາເນາະ ໝູ່ບ້ານດັ່ງກ່າວນີ້ເລີຍ. ນີ້ອອກມານີ້ກໍເຈີເຮືອນທີ່ຊາວບ້ານເພິ່ນຂະຫຍັບຂະຫຍາຍອອກມາ. ອັນນີ້ເປັນເຮືອນນັກຮຽນຂອງບ່າວຕຸກເນາະ ກໍຄືເຮືອນນາງບົວແໜງພີ່ນ້ອງເອີຍ. ຈະຢູ່ທາງດ້ານນີ້ ລົງໄປຟາກພີ້ຈະເປັນໂຮງຮຽນ ທາງຟາກນີ້ເປັນໂຮງຮຽນເນາະ. ໂດຍ ຄະລຳບໍ່? ຄະລຳເກືອແຫ່ງຖ່າຍ. ເອີ ຄັກເນາະ ປຸກຍາວໆເລີຍເນາະອ້າຍເນາະ. ບໍ່ມີອຳປີ ມີກໍຢູ່ແຕ່ສຸກສາລາ ຜູ້ບໍ່ໄດ້ຖືກະເປົາມາ. ຢູ່ຕອນນີ້ລະບໍ່ມີ ຢູ່ພຸ້ນລະມີ ຄາແລ້ວ. ໂອ້ຍ ງາມເນາະເຮືອນເຈົ້າເນາະ ປຸກຍາວໆປານນີ້ເລີຍ. ເປັນໃດ ດຳນາແລ້ວບໍ່? ຍັງ ບໍ່ມີນ້ຳເນາະ. ໂອ້ ນ້ຳກໍບໍ່ມີພີ່ນ້ອງເອີຍ. ເອີ ຄັກເອີຍ ນີ້ລົດເນາະ ພຸ້ນພີ່ນ້ອງ ພຸ້ນ ລົດມັນຄັກໄດ໋ນີ້. ບັນຍາກາດຍາມເຊົ້າພີ່ນ້ອງເນາະ. ໂອ້ ທ້ອງຟ້າສົດຊື່ນແຈ່ມໃສດີມື້ນີ້. ເອົາແລ້ວ ໄປທາງໃດນີ້? ໄປເສຍຫຍ້າ ເສຍຫຍ້າມັນຕົ້ນບໍ່? ເສຍຫຍ້າໄຮ່ ມັນຕົ້ນໄປສັກ. ໂອ້ ໄປເສຍຫຍ້າໄຮ່ ໄປກັບລູກສາວບໍ່? ອັນນີ້ນາງຫຍັງກໍນີ້ ລູກສາວເຈົ້ານີ້? ແສງດາວ ແສງດາວ. ເອີ ໃຫຍ່ເປັນສາວແລ້ວນະ ແສງດາວເນາະ. ຈັກປີແລ້ວລູກເຈົ້າ? ໂອ້ 9 ປີປາຍແລ້ວພີ່ນ້ອງເອີຍ. ໄດ້ກິນແຮງແລ້ວໄດ໋ນີ້ ໄດ້ໜຶ້ງເຂົ້າເປັນແລ້ວບໍ່ນີ້? ເປັນແລ້ວເນາະ. ເອີ ເພິ່ນເອົານ້ຳໄປຊັ້ງນະ ໄປເກືອໄກ່ບໍ່? ໂອ້ ແສງດາວເກືອໄກ່ເນາະ ແສງດາວເນາະ. ເອີ ເຈມາລວຍ ຢ້ານບໍ່ນັ້ນ? ເອີ ພີ່ນ້ອງ ນາງແສງດາວ ນັກຮຽນກໍຈົນໄດ້ລູກແລ້ວພີ່ນ້ອງເອີຍ. ນີ້ ອັນນີ້ຄືຄອກໄກ່ຂອງນ້ອງສາວເພິ່ນ ຫຼືວ່າຂອງຫຼານສາວນີ້. ທາງເທິງນີ້ຄືຊິແມ່ນເຮັດເລົ້າເນາະ ທາງລຸ່ມເປັນຄອກໄກ່ພຸ້ນ. ໄກ່ເພິ່ນກໍລ້ຽງຕາມທຳມະຊາດ ແຕ່ວ່າເພິ່ນຈະຂັງໄວ້ ຂັງມັນກໍດີອີກຢ່າງເນາະພີ່ນ້ອງເນາະ ເພາະວ່າມັນຈະບໍ່ໄດ້ໄປກິນທົ່ວທີບ. ນີ້ ໂອ້ ຄັກໆໆ ເຂົາເຈົ້າລ້ຽງໄກ່ແບບທຳມະຊາດ ທຳມະຊາດເນາະ ໄກ່ທີ່ເຮົາເອົາຮ່ຳເກືອ ຫຼືວ່າເອົາເຂົ້າປຽນເຂົ້າປາຍເກືອ. ນີ້ ເບິ່ງເລົ້າເຂົ້າ ເຂດນີ້ເປັນໝູ່ບ້ານທີ່ມີນາພີ່ນ້ອງເອີຍ. ເອີ ມີນາຫຼາຍເລີຍລະ ນາເນາະ ຢູ່ໃນທົ່ວເຂດບໍລິເວນພື້ນທີ່ດັ່ງກ່າວນີ້ຈະເປັນນາໝົດ. ເຊິ່ງວ່ານາແຖບນີ້ນີ້ຈະເປັນນາທີ່ເຮັດແລ້ວນີ້ ນານ້ອຍໆ ປະມານເຮັກຕາໜຶ່ງກໍໄດ້ເຂົ້າປະມານເກືອບ 100 ກະສອບພຸ້ນນະພີ່ນ້ອງເອີຍ. ນາເຮັກຕາໜຶ່ງປະມານ 200 ພຸ້ນແຫຼະ 200 ກະສອບພີ່ນ້ອງເນາະ. ນາ 3 ໄຮ່ນີ້ 3 ໄຮ່ 2 ໄຮ່ 3 ໄຮ່ນີ້ຍັງໄດ້ປະມານເກືອບ 100 ແຫຼະພີ່ນ້ອງເອີຍ. ເຂດນີ້ນີ້ ຖ້າບາງຄົນນີ້ບໍ່ຢາກເຊື່ອເດ້ ຂະໜາດບ່າວຕຸກເອງຍັງບໍ່ຢາກເຊື່ອ ແຕ່ວ່າເດີນທາງມາ ມາຢູ່ບ້ານນີ້ 2 ປີແລ້ວ ຖືວ່າໄດ້ມາເຫັນໄຮ່ເຫັນນາເຂົາເຈົ້າແລ້ວ ເຫັນເຂົາເຈົ້າເຮັດນີ້ ໂອ້ຍ ຖືວ່າໄດ້ຫຼາຍໆເນາະ ກໍສົມວ່າເປັນໝູ່ບ້ານທີ່ມີອ່າງເຂົ້າອ່າງປາພີ່ນ້ອງ. ນີ້ບັນຍາກາດເຮືອນຊານຂອງເພິ່ນ ເປັນໝູ່ບ້ານທີ່ມີຄວາມດຸໝັ່ນຂະຫຍັນພຽນ ຕື່ນເຊົ້າມານີ້ເລີ່ມໄປເຮັດວຽກເຮັດງານແລ້ວພີ່ນ້ອງ. ນີ້ ເຂົາເຈົ້າບໍ່ຢາກໄປຫາກິນຢູ່ໄກເນາະ ເຂົາເຈົ້າກໍເຮັດຮົ້ວຢູ່ເຮືອນ ແລະ ປູກໝາກນັດ ນີ້ ປູກຫົວສີໄຄເນາະ ປູກສິ່ງຂອງຕ່າງໆ ເປັນໝາກເຜັດ ໝາກເອືອດ ອີ່ຫຍັງຕ່າງໆ ທີ່ເຮົານຳໃຊ້ໃນຊີວິດປະຈຳວັນ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງໄປປູກຢູ່ໄຮ່ຢູ່ສວນ. ເຮົາຢາກຫຍັງ ເຮົາແກງປູແກງປາບໍ ຫຼືວ່າເຮັດອາຫານຫຍັງຕ່າງໆ ກໍລົງມາເອົາຢູ່ນີ້ເລີຍເນາະ ນີ້ ຫຼືວ່າເຮົາອົບໄກ່ອົບຫຍັງຕ່າງໆ. ນີ້ແຫຼະຄືບັນຍາກາດດີໆ ທີ່ເກັບເອົາມາຝາກມາຕ້ອນພີ່ນ້ອງ. ອັນນີ້ຍັງຂະໜາດນະ ຍັງບໍ່ທັນເຂົ້າໝູ່ບ້ານເດ້ພີ່ນ້ອງ ຍັງຢູ່ໃກ້ໆຊື່ໆເດ້. ນີ້ ອັນນີ້ຄືຂີ້ແບ້ເດ້ພີ່ນ້ອງ ບໍ່ແມ່ນໃນມະຂາມ. ອັນນີ້ຂີ້ແບ້ເນາະ ກໍຄືສັດລ້ຽງອີກອັນໜຶ່ງເນາະ ເອົາຂີ້ງົວຂີ້ຄວາຍຂີ້ແບ້ມາໃສ່ ນີ້ ແລ້ວເພິ່ນກໍຈະເດັດເອົາໄປໃສ່ຕົ້ມໃສ່ປາໃສ່ຫຍັງນີ້. ອັນນີ້ຄືຮອຍເຂົາເຈົ້າເດັດເອົາໝົດນີ້ເນາະ. ອັນນີ້ຄືທຳມະຊາດທີ່ອຸດົມສົມບູນພີ່ນ້ອງ ເໜືອຄຳບັນຍາຍ. ເຂົາເຈົ້າດຸດພູດຸດຜາ ຫຼືວ່າຂຸດເອົາເນາະ ຂຸດທາງ ແລ້ວກໍຂຸດເອົາໃຫ້ມັນພຽງໆຈັ່ງຊີ້ ແລ້ວກໍປຸກເຮືອນເນາະ ສ້າງເຮືອນສ້າງຊານ ປະຊາກອນຂະຫຍາຍໂຕອອກ. ຕື່ນເຊົ້າມາເຂົາເຈົ້າເກືອເປັດເກືອໄກ່ແລ້ວກໍເລີ່ມໄປໄຮ່ໄປສວນເນາະ. ບັນຍາກາດດີໆທີ່ເກັບເອົາມາຝາກມາຕ້ອນ. ແຕ່ກ່ອນສະໄໝປະຕຸກຍັງສອນຢູ່ນີ້ ກໍນີ້ແຫຼະ ໂຮງຮຽນທີ່ປະຕຸກສອນ ກໍຈະລົງໄປທາງດ້ານລຸ່ມນີ້. ອັນນີ້ຄືໂຮງຮຽນທີ່ປະຕຸກສິດສອນພີ່ນ້ອງ. ນີ້ ທາງດ້ານຫຼັງນີ້ຈະເປັນແບັກກຣາວເນາະ ກໍຄືທຳມະຊາດທີ່ອຸດົມສົມບູນ ແລ້ວກໍສວຍງາມ ນີ້ ຫຼືເຮົາເອີ້ນວ່າແບັກກຣາວໄດ້ເລີຍ ເປັນແບັກກຣາວສວຍໆງາມໆ. ລົງໄປນີ້ເປັນໂຮງຮຽນ ມີໂຮງຮຽນ ມີຮົ່ມກົກໄຮເນາະ ທີ່ມັນໂອບກົກເປືອຍພີ່ນ້ອງ. ນີ້ທີ່ຈິງມັນເປັນກົກເປືອຍເດ້ ແຕ່ມັນໂອບດ້ວຍກົກໄຮພີ່ນ້ອງເນາະ. ແລ້ວກໍມີໂຮງຮຽນ ໂຮງຮຽນນີ້ເປັນໂຮງຮຽນປະຖົມ ນີ້ ແລ້ວກໍເດີ່ນໂຮງຮຽນປະຖົມກັບມັດທະຍົມນີ້ຢູ່ນຳກັນ. ແຕ່ດຽວນີ້ນີ້ບໍ່ມີໂຮງຮຽນມັດທະຍົມແລ້ວພີ່ນ້ອງ ເພາະວ່າບໍ່ມີນັກຮຽນປ້ອນເນາະ ເພາະວ່າເຂົາເຈົ້າມີການຄຸມກຳເນີດ ບໍ່ໃຫ້ມີເດັກນ້ອຍເກີດຫຼາຍ ເລີຍເຮັດໃຫ້ນັກຮຽນເຂດນີ້ກໍຖືວ່າຂາດແຄນ ແລະ ອີກຢ່າງໜຶ່ງກໍເຂົາເຈົ້າໃຫຍ່ມາແລ້ວ ເຂົາເຈົ້າກໍພາກັນຮຽນຈົບ ປ.5 ຫຼືວ່າ ມ.3 ມ.4 ເນາະ ເຂົາເຈົ້າກໍພາກັນໄປຫາເງິນເພື່ອການຢູ່ລອດຂອງຄອບຄົວ ກໍບໍ່ຕິເຂົາເຈົ້າ ເພາະວ່າທຸກໆຄົນຕ້ອງລືມຕາອ້າປາກ ຫຼືວ່າຕ້ອງມີຢູ່ມີກິນເນາະ ເພື່ອໃຫ້ຫຼຸດອອກສະຖານະພົ້ນທຸກເນາະ ກໍຄືຕ້ອງໄດ້ໄປຫາເງິນຫາຄຳເມືອມາເພື່ອດູແລຊັບພອດຄອບຄົວພີ່ນ້ອງເອີຍ. ບໍ່ວ່າຈະເປັນໃນເມືອງ ຫຼືວ່າເຂດຊົນນະບົດ ກໍຕ້ອງໄດ້ດີ້ນລົນໝົດເນາະ. ເຂົາເຈົ້າມີໄຮ່ມີນາກໍຊິໄດ້ກິນແຕ່ເຂົ້າແຕ່ນ້ຳ ເຂົາເຈົ້າບໍ່ມີເງິນກໍຄືເກົ່າເນາະ. ສະນັ້ນເຂົາເຈົ້າຈຶ່ງພາກັນໄປຫາເງິນຫາຄຳ ເພື່ອຈະມາພັດທະນາພື້ນຖານໂຄງລ່າງ ກໍຄືຄອບຄົວຂອງເຂົາເຈົ້າເອງພີ່ນ້ອງ. ນີ້ ອັນນີ້ຄືປ້າຍ ປ້າຍທາງເຂົ້າເນາະ ນີ້ ປ້າຍໂຮງຮຽນຕົວນີ້ເນາະ ທາງເຂົ້າໂຮງຮຽນເຮົານີ້ແຫຼະ. ປ້າຍໂຮງຮຽນນີ້ເນາະ ໂຮງຮຽນປະຖົມສົມບູນຫ້ວຍແຮດພີ່ນ້ອງເນາະ. ນີ້ ໄປນີ້ກໍເປັນຫ້ວຍແຮດໂລດ. ບັນຍາກາດດີ ທົ່ງໄຮ່ທົ່ງນາກຳລັງພາກັນໄຖນາເນາະ. ອັນນີ້ຄືທາງເຂົ້າໝູ່ບ້ານ ບ້ານນີ້ຈະເປັນໝູ່ບ້ານຍາວໆເນາະ. ຕອນສະໄໝບ່າວຕຸກຢູ່ນີ້ ມີໜ້ອຍຫຼັງທີ່ຈະພາກັນມາປຸກເຮືອນຢູ່ເຂດນີ້. ຂຶ້ນມາທາງດ້ານເທິງພີ່ນ້ອງ ບັນຍາກາດຍາມເຊົ້າໆ ພາມາເບິ່ງວິຖີຊີວິດຂອງນ້ອງໆເພິ່ນເນາະ. ກຳລັງເຮັດຫຍັງນີ້? ໂອ້ ເອົາຮຳໄວ້ບໍ່? ເກືອໄກ່ແລ້ວບໍ່? ເຈມແລ້ວລວຍ ເຈມແລ້ວ. ເກືອແລ້ວລຽບຮ້ອຍພີ່ນ້ອງເອີຍ. ນີ້ກຳລັງເອົາຮຳໄວ້ ຄືຊິແມ່ນຫາກະຕຳເຂົ້າແລ້ວພີ່ນ້ອງ. ໂອ້ ເຂົາເຈົ້າກໍຈະຫ້ອຍໄວ້ຈັ່ງຊີ້ເດ້. ໂອ້ ແລ້ວກໍເອົາອັນນີ້ມາມັດ ນີ້. ສະເພາະນ້ອງນ້ອຍໃນຊົນນະບົດຖືວ່າເຮັດເປັນໝົດ ເປັນວຽກເປັນງານອີ່ຫຍັງຕ່າງໆ ຊ່ວຍວຽກຄອບຄົວ ຊ່ວຍພໍ່ຊ່ວຍແມ່ ເປັນໝົດໄດ໋ພີ່ນ້ອງເອີຍ. ຕື່ນເຊົ້າມານີ້ ເອົານ້ອງໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນໄດ້ໝົດ. ອັນນີ້ຄືຄວາມດຸໝັ່ນທີ່ພໍ່ແມ່ເຂົາເຈົ້າສອນໃຫ້ແຕ່ຍັງນ້ອຍເນາະ. ນີ້ເປັນເຮືອນມຸງໃບຕອງຄໍ ເຂົາເຈົ້າກໍຢູ່ແບບວິຖີຂອງເຂົາເຈົ້າດັ້ງເດີມ. ເຮົາແນມໄປທາງດ້ານນີ້ ເຮົາຈະເຫັນຊັບໃນດິນ ສິນໃນນ້ຳ ກໍຄືທ້ອງໄຮ່ທ້ອງນາທີ່ຫຼໍ່ລ້ຽງ ລູກຫຼານເນາະ ລວມເຖິງພໍ່ແມ່ປູ່ຍ່າຕາຍາຍ ທີ່ບັນພະບຸລຸດຂອງເຂົາເຈົ້ານີ້ປະໄວ້ໃຫ້. ນີ້ ເຂົາເຈົ້າຊາວໄຮ່ຊາວນາ ຢູ່ທ່າມກາງທຳມະຊາດທີ່ສວຍງາມເນາະ. ປົກກະຕິນີ້ຍາມນີ້ດຳນາແລ້ວໝົດແລ້ວໃນເຂດນີ້ເນາະ ແຕ່ກໍບໍ່ເຄີຍເຫັນຈັກເທື່ອ ນັບຕັ້ງແຕ່ບ່າວຕຸກມາສິດສອນຢູ່ນີ້ ມາປີນີ້ຖືວ່າເປັນປີທີ່ແລ້ງທີ່ສຸດ ເທົ່າທີ່ບ່າວຕຸກເຄີຍເຈີມາ. ແລ້ວກະມາຍາມນີ້ ຫາກະໄຖນາຮຸດພີ່ນ້ອງເນາະ ຍັງບໍ່ທັນໄດ້ດຳເທື່ອ. ອັນນີ້ຄືຄວາມແຕກຕ່າງໃນແຕ່ລະປີ ແຕ່ທຳມະຊາດຢູ່ໃນເຂດນີ້ກໍຍັງອຸດົມສົມບູນຄືເກົ່າພີ່ນ້ອງເນາະ ເປັນໝູ່ບ້ານແບບດັ້ງເດີມຄືເກົ່າ. ສັດລ້ຽງຂອງເພິ່ນເນາະ ໂດຍສະເພາະແມ່ນໄກ່ ເຕັມຢູ່ໃນທຸນບ້ານ ເພື່ອຈະກິນເຂົ້າ ເສດເຂົ້າ ເປືອກເຂົ້າປາຍທີ່ມັນຕົກເຫ່ຍ ໂດຍການຕຳການຊ້ອມເຂົ້າຂອງເຂົາເຈົ້າ. ເຮືອນເພິ່ນກໍຖືວ່າຫຼາຍຟ້າຫຼາຍປີ ມັນກໍຢາກຮົ່ວຢາກຫຍັງຢາກຊອດເນາະ ເຂົາເຈົ້າກໍກຽມ ກະກຽມເອົານີ້ລະ ອັນມຸງໂຕໃໝ່ ກໍຄືໃບຕົງຄໍໂຕໃໝ່ເນາະ ທີ່ເຂົາເຈົ້າໄປລິໄປເອົາມາແຕ່ພູພຸ້ນລະ ມາເພື່ອຈະມາມຸງ ຫຼືວ່າມາເຮັດໃໝ່ ເພື່ອໃຫ້ເຮືອນຊານເຂົາເຈົ້ານີ້ໄດ້ຊົນແດດຊົນຝົນ ກາງແດດກາງຝົນ. ແຕ່ລະເຮືອນກໍຈະມີໂຊລາເຊວ ທີ່ທາງພາກລັດຂັ້ນເທິງເພິ່ນແບ່ງປັນໃຫ້ແຕ່ລະຄອບຄົວ ເພື່ອຈະເປັນແສງສະຫວ່າງໃນຍາມຄ່ຳຄືນເນາະ. ບັນຍາກາດດີໆ ທີ່ບ່າວຕຸກນຳເອົາມາແບ່ງປັນໃຫ້ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ເຮົາໄດ້ມາສຳຜັດບັນຍາກາດ ຟັງສຽງລົດໄຖທີ່ກຳລັງໄຖນາ ທີ່ຊາວບ້ານກຳລັງໄຖໄຮ່ໄຖນາ ແລ້ວກໍແປງຮົ້ວແປງຮາວ ກ້າວເຂົ້າສູ່ລະດູຝົນ ຫຼືວ່າລະດູທຳໄຮ່ໄຖນາພີ່ນ້ອງເນາະ. ນີ້ບັນຍາກາດດີໆ ໃນຍາມເຊົ້າ ເຮົາຈະເຫັນເດັກນ້ອຍ ເຫັນຜູ້ເຖົ້າ ເອົາລູກເອົາຫຼານ ແລ້ວກໍເຫັນເຮືອນຊານທີ່ອຸດົມສົມບູນ ເປັນເຮືອນມຸງໄມ້ມຸງແປ້ນ ມຸງໃບຕອງຄໍເນາະ. ວິຖີຊີວິດດັ້ງເດີມບູຮານກໍຊິປະມານນີ້. ອັນນີ້ຊິມີແຕ່ລູກແຕ່ຫຼານເຂົາເຈົ້າເນາະ. ມັນຊວນ ປະແລະ ອຳປີອຳປະໃໝ່ ປະສະໄຣ. ໂອ້ ໄປໄຮ່ມາແລ້ວ. ເບຍບັດບໍ່? ເປາະເບຍບັດ. ໄປເສຍຫຍ້າໄຮ່ພີ່ນ້ອງເນາະ. ເປາະສະໄຣແລ້ວໄປໄຮ່. ຢູ່ກັນຫຼາຍຄົນເລີຍນີ້ເນາະ. ນີ້ ນ້ອງນ້ອຍໃນຊົນນະບົດເນາະ. ນີ້ບັນຍາກາດສວຍໆງາມໆ ເກັບເອົາມາຝາກມາຕ້ອນພໍ່ແມ່ພີ່ນ້ອງ. ສອງ ສາມ ສີ່ ຫ້າ ຫົກ. ຢູ່ຈັກຄົນນີ້? ຢູ່ຈັກຄົນ? ຕະຣັງ ຕະຣັງຄືປາຍ ຕະຣັງເລີຍ. ຊິກະມໍໄດ ຊິກະມໍ ໂອລຳ ປາຍລຳ. ສ່ວນຫຼາຍເຂົາເຈົ້າຈະບໍ່ຄ່ອຍຮູ້ພາສາລາວ ບາງທີເຂົາເຈົ້າຍັງບໍ່ທັນໄດ້ເຂົ້າໂຮງຮຽນເທື່ອພີ່ນ້ອງເນາະ ອາດຈະ 4-5 ປີປະມານນີ້ ເຂດຊົນນະບົດກໍເລີຍບໍ່ທັນໄດ້ເຂົ້າໂຮງຮຽນ ກໍເລີຍຍັງບໍ່ທັນໄດ້ຮູ້ພາສາລາວ ຫຼືວ່າຄວາມລາວພໍປານໃດ ເພາະວ່າເຂົາເຈົ້າຈະເວົ້າພາສາດຽວກັນຄືກັບພໍ່ກັບແມ່ຂອງເຂົາເຈົ້າເອງເນາະ. ນີ້ ອັນນີ້ບັນຍາກາດທາງດ້ານພີ້ ທາງດ້ານນີ້ຈະເປັນຊານ ຜູ້ເປັນອ້າຍ ຜູ້ເປັນເອື້ອຍກໍຈະເອົານ້ອງເນາະ ເພື່ອຈະເອົານ້ອງຢູ່ເຮືອນ ແລ້ວກໍໜຶ້ງເຂົ້າເນາະ ຫາຢູ່ຫາກິນເປັນໄດ້ສ່ຳນີ້ໄດ໋ ນີ້ ຊ່ວຍຄອບຊ່ວຍຄົວ ຊ່ວຍພໍ່ຊ່ວຍແມ່ ເວລາພໍ່ແມ່ກັບມາແຕ່ໄຮ່ແຕ່ສວນ ເຂົາເຈົ້າກໍຈະແລ່ນໄປຫາພໍ່ຫາແມ່ ແລ້ວກໍຄົ້ນກະຕ່າກະຫຍັງ ເພາະວ່າເຂົາເຈົ້າຄິດຫວັງວ່າພໍ່ແມ່ນີ້ຈະມີໝາກໄມ້ ໝາກໄມ້ປ່າ ຂອງປ່າ ເອົາມາຝາກມາຕ້ອນລູກເຕົ້າເນາະ. ອັນນັ້ນຄືຄວາມດີໃຈຂອງເດັກນ້ອຍໃນຊົນນະບົດ ກໍບໍ່ແຕກຕ່າງຫຍັງກັບບ່າວຕຸກ ທີ່ເຄີຍເປັນເດັກມາກ່ອນ ຫຼືວ່າເຄີຍໃຊ້ຊີວິດແບບນ້ອງໆເພິ່ນມາກ່ອນ ກໍເລີຍເຮັດໃຫ້ຄຸ້ນເຄີຍ ແລ້ວກໍຮູ້ກ່ຽວກັບການດຳລົງຊີວິດຂອງເຂົາເຈົ້າເນາະ. ນີ້ ອັນນີ້ແມ່ນບໍ່ມີຄົນຢູ່ ຄືຊິແມ່ນລູກເຮືອນຫຼັງນີ້ ເພາະວ່າຫຼັງນີ້ກັບຫຼັງນີ້ນີ້ເປັນອ້າຍນ້ອງກັນພີ່ນ້ອງເນາະ. ຜູ້ນີ້ຊິເປັນ ໜ້າຈະເປັນອ້າຍເນາະ ໜ້າຈະເປັນເຮືອນອ້າຍນີ້ແຫຼະເນາະ ແລ້ວເຂົາເຈົ້າຈະມາຢູ່ນຳກັນຄືຈັ່ງຊີ້ເນາະ ແລ້ວເຂົາເຈົ້າຈະບໍ່ໄດ້ຢູ່ຫຼັງນີ້. ນີ້ ອັນນີ້ກໍເປັນເຮືອນອີກຫຼັງໜຶ່ງພີ່ນ້ອງເນາະ ທີ່ມີຄວາມສວຍງາມ. ຖ້າວ່າບ່າວຕຸກເຮັດໄດ້ນີ້ ຢາກເຮັດເຮືອນຈັ່ງຊີ້ເດ້ ເປັນເຮືອນໂຮມສະເຕ ເພື່ອໃນເວລາພັກຜ່ອນເນາະ. ເວລາພັກຜ່ອນເຮົາກໍຈະຢູ່ກັບບ້ານພັກຕາກອາກາດຄືຈັ່ງຊີ້ເນາະ. ຄົນ ເອົາງ່າຍໆຊະ ຄົນໃນເມືອງເນາະ ຄົນໃນເມືອງທີ່ຢູ່ຈຸດສູງສຸດເນາະ ກໍຢາກໄປທ່ຽວໄປຊົມ ຫຼືວ່າກັບຍ້ອນຍຸກມາໃນອະດີດ ກໍຄືຢາກຍ້ອນກັບມາຢູ່ເຮືອນໄມ້ຕອກຄອກລືບຄືຈັ່ງຊີ້ ຫຼືວ່າມຸງໃບຕອງຄໍ້ ແອ້ມດ້ວຍຝາໄມ້ເຮຍໄມ້ແປ້ນ ແລ້ວກໍປູໄມ້ຟາກ ສັບຟາກຄືຈັ່ງຊີ້ເນາະ. ຢາກຍ້ອນກັບມາສຳຜັດບັນຍາກາດວິຖີຊີວິດດັ້ງເດີມຄືຈັ່ງຊີ້ ແລະ ຄົນໃນຊົນນະບົດພັດບືນຂຶ້ນໄປ ຢາກໃຫ້ຄືຄົນໃນເມືອງ ຢາກໃຫ້ໄປຮອດຈຸດສູງສຸດ. ແຕ່ວ່າຄົນທີ່ບືນໄປຮອດຈຸດສູງສຸດ ພັດຢາກຍ້ອນກັບມາຢູ່ກັບອະດີດ ຫຼືວ່າຢູ່ໃນຈຸດທີ່ເລີ່ມແລກຂອງຊາວບ້ານໃນຊົນນະບົດ ພາກັນຢູ່ ພາກັນເຮັດກັນສ້າງໃນປັດຈຸບັນ ທ່ານຜູ້ຊົມ. ບັນຍາກາດຄ່ອຍຄ່ຳລົງແລງ ພີ່ນ້ອງເນາະ. ໝູ່ບ້ານເປັນໝູ່ບ້ານທີ່ຕັ້ງຢູ່ທ່າມກາງຫຸບເຂົາ ປຸກເຮືອນຕາມພູເຂົາ ສວຍໆງາມໆ. ທາງດ້ານນີ້ກໍຈະເປັນເລົ້າ ສ່ວນເລົ້ານີ້ຈະປຸກຢູ່ທາງດ້ານລຸ່ມ ພີ່ນ້ອງເນາະ ນີ້ ດ້ານລຸ່ມເລີຍ. ເປັນເຮືອນມຸງໃບຕອງຄໍ້ ເປັນເຮືອນບູຮານ ທີ່ແຖບໃນເມືອງນີ້ບໍ່ມີລະ ພີ່ນ້ອງເອີຍ ບໍ່ມີຈັ່ງຊີ້ໃຫ້ເຫັນ. ສ່ວນຫຼາຍຈະມີທາງແຖບຊົນນະບົດ ຊົນນະບົດກໍຕ້ອງມີໝູ່ບ້ານໃດທີ່ມີໃບຕອງຄໍ້ ຈຶ່ງສາມາດຈະມຸງ ຈຶ່ງສາມາດຈະປຸກສ້າງເຮືອນຊານລານແປ້ນຄືດັ່ງກ່າວນີ້ໄດ້. ນີ້ແຖບນີ້ເປັນເຮືອນມຸງໃບຕອງຄໍ້ໝົດ ຫຼືວ່າເປັນເຮືອນຊົນເຜົ່າບຣູຕີແບບບູຮານ. ອັນນີ້ຄືຮູບພາບບັນຍາກາດໃນລະຫວ່າງເສັ້ນທາງການເດີນທາງ ທີ່ປະຕຸກມີໂອກາດເດີນທາງມາເກັບເອົາຮູບພາບບັນຍາກາດຍາມເຊົ້າໆ ທີ່ໝູ່ບ້ານລຶກລັບກາງຫຸບເຂົາ ຫຼືວ່າບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນ ເຊິ່ງເປັນໝູ່ບ້ານທີ່ຕັ້ງຢູ່ກາງຫຸບເຂົາເນາະ ມີປ່າເຂົາລຳເນົາໄພທີ່ສະຫຼັບຊັບຊ້ອນ ເຕັມປ່ຽມໄປດ້ວຍທຳມະຊາດທີ່ສວຍງາມ. ໃນຊ່ວງລະດູຝົນ ເຮົາກໍຈະໄດ້ເຫັນວິຖີຊີວິດຂອງຊາວບ້ານທີ່ກຽມກຳລັງພາກັນລຸກແຕ່ເດິກ ຕື່ນແຕ່ເຊົ້າ ແລ້ວກໍມາໜຶ້ງເຂົ້າເປົ່າໄຟ ແລ້ວກໍລ້າງຖ້ວຍລ້າງຈານ ເຮັດກິດຈະວັດປະຈຳວັນ ບໍ່ວ່າຈະເປັນການເຮັດສວນເນາະ ເສຍຫຍ້າເສຍຄາ ລວມເຖິງການເກືອເປັດເກືອໄກ່ ຫຼືວ່າປ່ອຍງົວປ່ອຍຄວາຍໄປຕາມເສັ້ນທາງ ຫຼືວ່າໄປຕາມປ່າຕາມດົງ ຕາມວິຖີຂອງເຂົາເຈົ້າ. ຫຼັງຈາກນັ້ນເຂົາເຈົ້າຈະຫໍ່ເຂົ້າຫໍ່ປາອອກໄປໄຮ່ໄປນາໄປສວນ ເພື່ອຈະໄປໄຖໄຮ່ໄຖນາ ເພື່ອຈະໄປສ້ອມແຊມຖຽງເນາະ ແລ້ວກໍຈະປ່ອຍໃຫ້ຜູ້ເຖົ້າກັບເດັກນ້ອຍຢູ່ເຮືອນ ກໍຄືຜູ້ເຖົ້າຈະເອົາເດັກນ້ອຍ ກໍເອົາລູກເອົາຫຼານຂອງເຂົາເຈົ້າເອງ. ເປັນວິຖີຊີວິດທີ່ລຽບງ່າຍ ແລະກະຫຼາຍຄົນຢາກມາສຳຜັດ ເພາະວ່າບັນຍາກາດດັ່ງກ່າວນີ້ບໍ່ແມ່ນວ່າຜູ້ໃດຈະສາມາດເດີນທາງມາໄດ້ ທ່ານຜູ້ຊົມເນາະ. ບາງຄົນກະອາດຈະຕິດພາລະກິດເນາະ ຄາວຽກຄາງານ ຄາທຸລະກິດອີ່ຫຍັງຕ່າງໆ ກະບໍ່ສາມາດເດີນທາງມາທ່ຽວມາຊົມມາສຳຜັດ ຄືດັ່ງທີ່ບ່າວຕຸກມາຖ່າຍທອດວິຖີຊີວິດນີ້ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມໄດ້. ກະພໍພຽງແຕ່ໄດ້ເບິ່ງໃນຄລິບ ເຮົາກະມີຄວາມສຸກ. ແຕ່ຖ້າທ່ານໃດເນາະ ໄດ້ເດີນທາງເຂົ້າມາສຳຜັດບັນຍາກາດຄືຈັ່ງຊີ້ແລ້ວ ຈະຮູ້ສຶກວ່າບັນຍາກາດຈັ່ງຊີ້ເນາະ ເປັນບັນຍາກາດທີ່ຫາທ່ຽວຫາຊົມຍາກ ພີ່ນ້ອງເນາະ ແລ້ວກະຫາເວລາມາຍາກເນາະ. ເພາະວ່າໃນຍຸກປັດຈຸບັນນີ້ເນາະ ບຸກຄົນທີ່ໄປຮອດຈຸດສູງສຸດ ກໍຄືຄົນທີ່ວ່າມີຖານະຄອບຄົວທີ່ດີເນາະ ບືນໄປຮອດຈຸດສູງສຸດແລ້ວເນາະ ສຳຜັດເບື່ອ ຫຼືວ່າສຳຜັດແບບວ່າບໍ່ຢາກໄດ້ ບໍ່ຢາກມີ ບໍ່ຢາກບືນໃຫ້ໄປຮອດຈຸດສູງສຸດແລ້ວ ຢາກເດີນທາງກັບມາສຳຜັດບັນຍາກາດ ຢາກນອນເຮືອນມຸງໃບຕອງຄໍເນາະ ຝາໄມ້ເຮຍ ແລ້ວກະພື້ນໄມ້ສັບຟາກເນາະ ໄມ້ພຸງໄມ້ພາງເນາະ ຫຼືວ່າໄມ້ກົມຄືຈັ່ງຊີ້ເນາະ ຢາກມານອນເສບ ດູດດື່ມບັນຍາກາດທີ່ບໍລິສຸດຜຸດຜ່ອງ ຫຼືວ່າເອົາຫາຍໃຈອອກຊີເຈນທີ່ບໍລິສຸດ ຄືບັນຍາກາດຟັງສຽງນົກສຽງໜູ ສຽງເປັດສຽງໄກ່ ເບິ່ງວິຖີຊີວິດການຕຳເຂົ້າເນາະ ການໄຖໄຮ່ໄຖນາແບບດັ້ງເດີມຄືຈັ່ງຊີ້ເນາະ. ແຕ່ສຳຜັດກົງກັນຂ້າມກັບຄົນຢູ່ໃນແຖບຊົນນະບົດເນາະ ບຸກບືນເນາະ ໄປທຳງານຫາເງິນຫາຄຳຢູ່ໃນເມືອງ ເພື່ອຈະເອົາເງິນເອົາຄຳນັ້ນມາສ້າງສາພັດທະນາເຮືອນຊານ ແລ້ວກະຄອບຄົວບ້ານເຮືອນຂອງເຂົາເຈົ້າໃຫ້ກ້າວຂຶ້ນເນາະ ຈາກທີ່ວ່າຕຳເຂົ້າກໍໃຫ້ກ້າວໄປສູ່ຍຸກມີໂຮງສີເນາະ ມີໄຟຟ້າ ມີສັນຍານໂທລະສັບ ມີນ້ຳທີ່ຊົມໃຊ້ຂຶ້ນຈາກເຮືອນເລີຍ. ແຕ່ວ່າຖ້າເຮົາພັດບົນຄວາມດີ້ນລົນຂອງເຂົາເຈົ້າ ເຮົາພັດຢາກເຫັນ ຢາກເສບກິ່ນອາຍທີ່ບໍລິສຸດແບບພື້ນບ້ານດັ້ງເດີມ ນັ້ນກໍຄືຢາກເຫັນເຂົາເຈົ້າຕຳເຂົ້າເນາະ ຢາກເຫັນເຂົາເຈົ້າເກືອເປັດເກືອໄກ່ ຢາກເຫັນເຂົາເຈົ້າໄປຕັກນ້ຳ ຫາບນ້ຳ ຫຼືວ່າອາບນ້ຳຕາມຫ້ວຍ ຕາມເຊ ຕາມຫຍັງຕ່າງໆ. ອັນນັ້ນມັນເປັນຄວາມສຸກທາງກາຍ ແລະ ກັບຄວາມສຸກທາງໃຈທີ່ປຽບທຽບບໍ່ໄດ້ ທ່ານຜູ້ຊົມເນາະ. ອັນນີ້ຄືຄວາມຮູ້ເລັກໆນ້ອຍໆ ແລະ ກັບບັນຍາກາດທີ່ດູດດື່ມຄວາມບໍລິສຸດ ແລະ ກັບຄວາມສຸກທີ່ປະຕຸກໄດ້ມີໂອກາດເດີນທາງເກັບເອົາມາຝາກມາຕ້ອນທ່ານຜູ້ຊົມທຸກໆທ່ານທີ່ເຂົ້າມາຕິດຕາມຮັບຊົມລາຍການ. ທາງຊ່ອງວິຖີລາວຂອງບ່າວຕຸກ ກໍຫວັງວ່າຄລິບວິດີໂອຂອງບ່າວຕຸກນີ້ຈະແບ່ງປັນຄວາມສຸກໃຫ້ກັບທ່ານຜູ້ຊົມທຸກທ່ານ ແລະກໍ FC ທຸກທ່ານ ບໍ່ວ່າຈະເປັນທາງພາຍໃນ ແລະກໍຕ່າງປະເທດ ທີ່ເຂົ້າມາຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກ ເພື່ອເປັນຂວັນ ແລະກຳລັງໃຈ. ຝາກທ່ານຜູ້ຊົມເຂົ້າໄປກົດຕິດຕາມ ກົດໄລ ກົດແຊເນາະ ໃຫ້ບ່າວຕຸກໄດ້ມີກຳລັງໃຈໄປຖ່າຍຄລິບໃນແຖບຊົນນະບົດ ຫຼືວ່າໄປສຶກສາຮຽນຮູ້ຈາລີດຮີດຄອງປະເພນີອັນດີງາມແບບນີ້ມາຝາກມາຕ້ອນທ່ານຜູ້ຊົມ. ພົບກັນໃໝ່ໃນຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.